ສະບາຍດີຕອນແລງທຸກຄົນ. ຄືເກົ່າ ມື້ນີ້ເປີດຄລິບຢູ່ເຂດບ້ານສີຫອມເນາະ ເມືອງຈັນທະບູລີ ນະຄອນຫຼວງວຽງຈັນທຸກຄົນ. ເຮົາເຂົ້າໄປພຸ້ນລະມື້ນີ້ ເຂດຖະໜົນເສດຖາທິລາດເນາະ ຖະໜົນເສດຖາທິລາດ ແລ້ວກໍຊອດອອກໄປທາງເຂດວັດສີເມືອງ ໄປຫາເຂດແຄມຂອງ ຫຼັກ 4 ຈີນໄຮໂມພຸ້ນເນາະ. ມື້ນີ້ເປັນວັນອາທິດທຸກຄົນ ເຂົາເຈົ້າເອົາຂີ້ເຫຍື້ອອອກແຄມທາງ ຈະໄປບາງຈຸດບາງບ່ອນຈະເຫັນຖົງຂີ້ເຫຍື້ອເຂົາເຈົ້າເອົາອອກແຄມທາງ ຈະບໍ່ປານໃດ ບໍ່ຢາກງາມປານໃດເນາະ. ວັນອາທິດເດ້ ມື້ເຂົາເຈົ້າເອົາຂີ້ເຫຍື້ອອອກ ກໍຢູ່ຕາມໜ້າບ້ານນະ ແບບນີ້. ອັນນີ້ເຮົາຢູ່ເຂດບ້ານສີຫອມ. ເບິ່ງລົດມາ ຈະມາແຕ່ທາງຖະໜົນສາມແສນໄທ ມຸ່ງໜ້າລົງໄປພຸ້ນແຫຼະ ສະໜາມບິນວັດໄຕພຸ້ນແຫຼະ. ໂອ້ ອາກາດປອດໂປ່ງດີທຸກຄົນ ແຈ່ມໃສດີ ແຈ້ງດີ. ເມື່ອກີ້ຕອນສວຍກໍຝົນຕົກຄືເກົ່າ ແລງມື້ນີ້ກໍໄດ້ ຕົກຕອນແລງທຸກມື້ເນາະ. ໂຊນນີ້ນີ້ແຂກນັກທ່ອງທ່ຽວຢູໂຣບນີ້ຫຼາຍໂຊນນີ້ ແຕ່ມື້ນີ້ເປັນສີງຽບໆ ເພາະວ່າຫຼາຍຮ້ານປິດ ວັນອາທິດນີ້. ຈົນ ໂອ້ ທ້ອງຟ້າມື້ນີ້ປອດໂປ່ງດີ. ຈະແລ່ນຊື້ ລົດມາບໍ່? ນີ້ແລ່ນຊື້ເຂົ້າ ນີ້ ນີ້. ບ່ອນນີ້ລົດສວນທາງເລີຍ ບ່ອນນີ້ລົດປ່ຽນເລນ BRT ເປັນລົດສອນໝາຍບວກຢູ່ທາງໜ້າ ເຈົ້າ. ນີ້ຖະໜົນເສດຖາທິລາດລ່າສຸດ. ຖ້າຈະເຮັດແທ້ໆນີ້ ບໍ່ຕ້ອງໃຫ້ມີລົດຈອດຢູ່ຕາມແຄມທາງນີ້ເນາະທຸກຄົນ. BRT ກັບ BRT ແລ່ນເລີຍ. ມີການແຈ້ງເຕືອນຢູ່ນີ້ ຫ້າມຈອດລົດນີ້ ເພິ່ນກໍປັບໃໝຄືກັນນີ້ບໍ? ແຈ້ງເຕືອນຫ້າມຈອດລົດຕາມແຄມທາງຕະຫຼອດເສັ້ນທາງ ແຕ່ເວລາ 6 ໂມງ 00 ຫາ 22 ໂມງ ຖ້າລະເມີດຖືກປັບໃໝຕາມລະບຽບ. ເຂົາເຈົ້າກໍຂຽນໃສ່ເນາະ ກໍຍັງມີຄັນຈອດຢູ່ນີ້. ນີ້ຂ້າງໜ້ານີ້ກໍມີຈອດຄືກັນ ຫຼືວ່າມື້ນີ້ວັນອາທິດເຂົາເຈົ້າຈອດໄດ້ຫວາ? ໂອ້ ບໍ່ມີວັນເສົາອາທິດເດ້ນີ້ ຈອດແລ້ວມັນກໍປັບໃໝເລີຍເດ້. ລໍເບິ່ງຕໍ່ໄປເນາະ ຖ້າມີການປັບປຸງ ຖ້າວ່າບໍ່ ຕໍ່ໄປບໍ່ມີຈອດນະ ກໍຖືວ່າເຂັ້ມງວດ. ອັນນີ້ເພິ່ນກໍໃສ່ນີ້ໃໝ່ນີ້ ໂຄງເຫຼັກໃສ່ຕົ້ນໄມ້ນີ້ ປ້ອງກັນບໍ່ໃຫ້ມັນລົ້ມຫັ້ນນະ. ຕົ້ນໄມ້ມັນອາຍຸຫຼາຍປີແລ້ວ ເພິ່ນເລີຍເຮັດແບບນັ້ນແມ່ນ. ເຮົາເຫັນຫຼາຍບ່ອນຟ້າລົມມາຫຍັງ ແລ້ວມັນຫັກ ມັນລົ້ມ ມັນໂຄ່ນລົງ. ເພິ່ນກໍເລີຍຄອບໄວ້ແບບນັ້ນ. ເພິ່ນຂຽນປ້າຍນີ້ໃສ່ໄວ້ຫຼາຍຈຸດເດ້ທຸກຄົນ ເຫັນບໍ່? ໃຫ້ຈອດລົດຮອດ 22 ໂມງກາງຄືນພຸ້ນ. ຕັ້ງແຕ່ 6 ໂມງເຊົ້າໄປ. ມີເຂດສວນນ້ຳພຸ. ບາງຄົນກໍຂຽນແລ້ວກໍບໍ່ປະຕິບັດເນາະ, ບາງຄົນກໍລະເມີດ, ລະເມີດເພິ່ນກໍປັບໃໝ, ເພິ່ນເຮັດໄປຕາມລະບຽບການ ແລ້ວເພິ່ນກໍມີການແຈ້ງເຕືອນແລ້ວເດ້. ຜູ້ໃດຂີ້ດື້ກໍປັບໃໝເລື້ອຍໆ ກໍຊິໜ້າຈະດົນໄປກໍໜ້າຈະເຄີຍເນາະ, ໜ້າຈະເສຍເງິນຫຼາຍແລ້ວກໍຮູ້ຕົວເອງເອົາເນາະ. ຕົ້ນໄມ້ເພິ່ນໃສ່ໄດ້ໝົດ ໃສ່ເຫຼັກນີ້ໝົດ, ຕົ້ນໃດອາຍຸຫຼາຍໆໃສ່ແບບນັ້ນ ປ້ອງກັນເວລາຟ້າລົມຝົນຕົກມາ ມັນຈຶ່ງບໍ່ຫັກບໍ່ລົ້ມເນາະ. ອັນນີ້ກໍເປັນໃສ່ ອັນນີ້ກໍ ເບື້ອງນັ້ນທີ່ຈະໄປປະຕູໄຊເດ້ ເບື້ອງຊ້າຍມືເຮົາ ຖະໜົນລ້ານຊ້າງ. ເຂດວັດສີສະເກດ ຫໍພະແກ້ວ ເຂດນີ້ ຫໍພະແກ້ວນີ້ປິດແລ້ວ. ຕົ້ນໄມ້ຂຽວຫຼາຍຢູ່ແຖວນີ້ກໍ ເຮົາໄປຊື່ພຸ້ນແຫຼະທຸກຄົນ ຊອດອອກເຂດວັດສີເມືອງ ວັດສີເມືອງ ແລ້ວກໍລົງໄປຊອດໃສ່ແຄມຂອງເຂດສວນມອນພຸ້ນແຫຼະ. ບໍ່ໄດ້ມາທາງນີ້ດົນເຕີບ. ເຂດໂຮງໝໍມະໂຫສົດອັນນີ້. ມະໂຫສົດຫຼັງໃໝ່. ເຮົາຊິພາທຸກຄົນເຂົ້າໄປເບິ່ງອັນວັດສີເມືອງເນາະ, ແຕ່ວ່າເຂດແຄມຂອງໄປທາງກິນໄນໂມພຸ້ນ ເຮົາຊິເຮັດອີກຄລິບໜຶ່ງທຸກຄົນ. ໜ້າຈະເປັນສອງຄລິບ ເຮົາຊິບໍ່ເຮັດຍາວ ລອງເຮັດສັ້ນປະມານ 10 ປາຍນາທີເບິ່ງບັດນີ້. ໂອ້ ນີ້ມ້າງອອກ ໜ້າຈະມີການເຮັດໃໝ່ເນາະ ເຂດຫໍຫຼັກເມືອງ. ມື້ນີ້ຊິເຮັດຄລິບໜຶ່ງ 10 ປາຍນາທີ 20 ນາທີນີ້ແຫຼະມື້ນີ້ນະ. ນີ້ເຮົາກໍໄດ້ຈັກນາທີລະ ໄດ້ 8 ນາທີລະ. ນີ້ຫໍຫຼັກເມືອງວຽງຈັນອັນນີ້. ເຂົາເຈົ້າຂາຍດອກໄມ້ທູບທຽນນີ້ ເພື່ອຢູ່ໃກ້ວັດອັນນ່າສີເມືອງເດ້. ນັກທ່ອງທ່ຽວຜູ້ມາກາບໄຫວ້ມີຫຍັງນັ້ນຕ່າງໆ ກໍຈະມາຊື້ແລ້ວກໍເຂົ້າໄປໃນວັດສີເມືອງ ຫໍຫຼັກເມືອງວຽງຈັນ. ຂາຍຢູ່ໜ້າຄືມີ ບັນຍາກາດໃນຍາມແລງເນາະ ວັດສີເມືອງວຽງຈັນ. ມີແຂກມີຄົນມາ ອາດຈະບໍ່ຫຼາຍປານໃດເນາະ. ໃນ ເຂົ້າໄປກາບໄຫວ້ຂ້າງໃນ ມີຫຼາຍຢູ່ຄົນມາ. ເຮົາກ່ຽວອອກໄປທາງນັ້ນພຸ້ນຕໍ່ 9 ນາທີແລ້ວຕອນນີ້. ຄົນ ຄົນຈີນກໍມາເດ້. ປ້ຳນ້ຳມັນ ເຊື້ອໄຟລາວປິດເດີ ປິດເນາະ. ຍາມນີ້ນ້ຳມັນນີ້ບໍ່ໄດ້ຂາດແຄນລະ ນ້ຳມັນນີ້ມີເນາະ. ຂາຍເຄື່ອງ ນີ້ເຂດບ້ານທາດຂາວ. ນີ້ໂຮງຮຽນ. ທາງໜ້າເຂດບຶງຂະຫຍອງ ທາງໜ້າ ລ້ຽວຊ້າຍໄປຖະໜົນອັນນັ້ນເດ້ ລ້ຽວຊ້າຍໄປຖະໜົນອັນນ່າ ຖະໜົນຄູວຽງ. ໂອ້ ເຈົ້າບໍ່ໄດ້ເປີດໄຟແດງ ເປັນໄຟເຫຼືອງໆໄວ້ ຄ່ອຍໄປຄ່ອຍມາ. ລ້ຽວຂວາໄປນັ້ນ ສອດອອກຖະໜົນດອນຈັນ ລ້ຽວຂວາເມື່ອກີ້ ລ້ຽວຊ້າຍກໍໄປສອດໃສ່ອັນນ່າ ຖະໜົນຄູວຽງ. ເຂດບ້ານທາດຂາວ. ນີ້ທາດຂາວນີ້ວົນຂຶ້ນກັບເມືອງສີສັດຕະນາກແລ້ວບໍ່? ຍັດຂຶ້ນກັບສີສັດຕະນາກແລ້ວ ທາດຂາວ. ເຮົາຊິເຂົ້າໄປທາງໜ້າ ບຶງຂະຫຍອງລະກ້ຽວທາງນັ້ນພຸ້ນບໍ? ໄປທາງນັ້ນກໍໄດ້. ທາງໃນນີ້ເພິ່ນກໍຍັງມີໂຄງການຄືກັນນະ ເພິ່ນກໍເອົາສັງກະສີອ້ອມໄວ້ຢູ່ນີ້. ຈຶ່ງທາງໜ້າດຽວໄປເບິ່ງ ມີໂຮງແຮມເຈົ້າສ້າງຂຶ້ນສູງເນາະ. ຢູ່ນີ້ໂຮງແຮມສູງເລີຍ ເຮົາບໍ່ໄດ້ມາດົນເຕີບ ຫາກະສ້າງເນາະ. ຂອງຄົນຈີນບໍ່ ຂອງຄົນລາວ ລອງເບິ່ງວ່າເພິ່ນເຮັດແລ້ວມາ. ໂອ້ ໃຫຍ່ນະ ໜ້າຈະແມ່ນອັນຈີນບໍ່ ເຮົາຄິດວ່າແມ່ນຄົນຈີນຫຼາຍກວ່າ. ເຂດບຶງຂະຫຍອງ ເຂດບ້ານບຶງຂະຫຍອງ. ໃນນີ້ມີວັດ ມັນປິດຕົວ ປິດເນາະ. ເອົາໃນໄປສອດໃສ່ຖະໜົນອັນນັ້ນຄືເກົ່າ ບ້ານແສງຊັບ. ທາງໜ້າໄປສອດໃສ່ຖະໜົນອັນນ່າ ທ່າເດື່ອຄືເກົ່າ. ທາງໃນມັນເປັນໜອງນ້ຳບອງ ໜອງບຶງເນາະ. ອ່າງນ້ຳເກົ່າໂຕນີ້ໜ້າຈະດົນແລ້ວເດ້ ເປັນຄືອ່າງນ້ຳ ບໍ່ແມ່ນອ່າງນ້ຳ ເອີ້ນມັນຫຍັງ ເຮົາບໍ່ຮູ້ນຳ ຜູ້ໃດຮູ້ບອກເຮົາເດີ ທາງໜ້າເຮົານີ້ມັນບໍ່ແມ່ນຫຍັງ. ເຮົາອອກມານີ້ບຶງຂະຫຍອງຮ່ອມ 13 ເຮົາອອກມານີ້ ເຮົາຈະໄປພຸ້ນລະ ໄປປິດຄລິບຢູ່ແຖວທາງໜ້າພຸ້ນ ໃຫ້ມັນໄດ້ອີກຈັກນາທີກ່ອນ. ດີທຸກຄົນເອີຍ ຟ້າລົມ ກໍບໍ່ຮ້ອນແຮງ ບໍ່ຮ້ອນເອົ້າຫຼາຍ. ໂອ້ ລົດຢູ່ທາງໜ້າເຮົານີ້ ລົດໂຟກວ່າ ຫາເບິ່ງໄດ້ຍາກແລ້ວເດ້ ລົດແບບນີ້ນະ ນີ້ ເດ້ແບບນີ້ ໂຟກ. ຜູ້ທີ່ເຂົາເຈົ້າສະສົມຂອງລົດເກົ່າ ເຂົາເຈົ້າກໍສະສົມໄວ້ທຸກຄົນ ກໍເທ່ໄວ້ເປັນເອກະລັກອີກແບບໜຶ່ງເນາະ. ລົດບໍ່ຫຼາຍມື້ນີ້ ຖ້າມື້ເຂົ້າວຽກເຂົ້າການແມ່ນມາສ່ຳນີ້ນີ້ ລົດຫຼາຍເດ້ແຖວນີ້ກໍໄດ້ ໂມງເລີກວຽກເລີກການນີ້ນະ. ບຶງຂະຫຍອງເດີທຸກຄົນ ເຂດນີ້. ເຮືອນງາມຫຼາຍຢູ່. ນີ້ເປັນໂຮງແຮມ ດ້ານຫຼັງຂອງໂຮງແຮມ ດອນຈັນພາເລດ ອັນນີ້ ໃສ່ນ້ຳອັນນີ້ແບບນີ້. ແຕ່ກ່ອນນີ້ເຂົ້າໄດ້ແຕ່ເບື້ອງນັ້ນພຸ້ນ ຍາມນີ້ເຂົ້າໄດ້ດ້ານນີ້ເລີຍ ດ້ານນັ້ນເລີຍ. ດອນຈັນພາເລດເຂົ້າໄດ້ສອງດ້ານເນາະ ມີທາງໜ້າຢູ່ສອງດ້ານນະ ຄວາມໝາຍ. ບ່ອນຈອດລົດແບບນີ້ ດຽວນີ້ສອດທາງນັ້ນພຸ້ນເລີຍ ທາງນັ້ນກໍໄດ້. ທາງຫຼັງກໍໄດ້ ດອນຈັນພາເລດ. ເອົາກ້ຽວໄປທາງນີ້ ສອດອອກທາງເບື້ອງຖະໜົນແຄມຂອງ. ໂອ້ ທາງນີ້ກ້ຽວຂຶ້ນນີ້ລະຕິ. ນີ້ເຫັນລົດເຂົາເຈົ້າມາທາງໜ້າ ກ້ຽວທາງໜ້າພຸ້ນໄດ້. ນີ້ກ້ຽວເຂົ້າມາ. ໂອ້ ດອກຟາງແດງຢູ່. ໂຮງແຮມດອນ ໂຮງແຮມອັນນັ້ນ ແລນມາກເນາະ ລົງວ່າດອນຈັນພາເລດ ບໍ່ແມ່ນເດ້. ເບິ່ງ ມາເລາະເບິ່ງ ເລາະທາງນັ້ນກໍໄດ້. ແມ່ນເປັນປ່າ ເປັນບ່ອນຈອດລົດຫຼາຍເນາະ. ນີ້ຢູ່ບ່ອນນີ້ ມີເພິ່ນກະໄວ້ນັ້ນຢູ່ບ່ອນນີ້ ຫໍປູຫຍັງປະມານນີ້. ບ່ອນຈອດລົດມີ. ໂອ້ ມາຊອດໃສ່ແຄມຂອງບັດນີ້ ນີ້ທຸກຄົນ ເລາະແທ້ເລາະວ່າ ຈົນມາຮອດພີ້ບັດນີ້. ຈັກໜ້ອຍເຮົາຊິເປີດອີກຄລິບໜຶ່ງ ແຕ່ວ່າຄລິບນີ້ອອກມາປິດຢູ່ທາງນີ້ໃຫ້ທຸກຄົນໄດ້ເບິ່ງ. ຊອດອອກມາທາງແຄມຂອງບັດນີ້. ນີ້ເປັນຖະໜົນດອນຈັນ ລົດບໍ່ຫຼາຍມື້ນີ້. ວັນນີ້ບ່ອນເຂົາເຈົ້າຂີ່ເຮືອ ລ່ອງເຮືອນີ້ ບ່ອນນີ້. ນ້ຳຂອງນີ້ຂຶ້ນໜ້ອຍໜຶ່ງເນາະ ຂຶ້ນເດ້ນີ້ ມື້ນັ້ນແຫ້ງຫຼາຍກວ່ານີ້. ເອົາ ຄລິບນີ້ປະມານນີ້ຊະທຸກຄົນ. ດຽວພົບກັນໃໝ່ຄລິບຖັດໄປເນາະ. ຫຼືວ່າໄປຮອດເຂດດ້ານໜ້າ ເຮົາຈຶ່ງເປັນດ້ານໜ້າ ດ້ານນີ້ ແຕ່ກ່ອນເຂົ້າດ້ານນີ້ຢ່າງດຽວ. ເມື່ອກີ້ເຮົາເຂົ້າມາທາງຫຼັງ ເພິ່ນເຮັດໃໝ່ ດ້ານຫຼັງຂອງໂຮງແຮມ. ໂອ້ ເຢັນດີເວີຍ ນ້ຳຂອງ ເຫັນວິວນ້ຳຂອງເບື້ອງນັ້ນຝັ່ງໄທ. ລົດບໍ່ຕິດເນາະ ມາວັນເສົາວັນອາທິດນີ້. ໂອ້ ຖ້າມາວັນນັ້ນລົດຕິດຫຼາຍ ເຂົ້າວຽກເຂົ້າການ. ມາມື້ວັນຈັນຮອດສຸກລົດຫຼາຍ. ນີ້ເຂົາເຈົ້າພັກວຽກພັກການນີ້ລົດບໍ່ຫຼາຍ. ບັນຍາກາດ ນ້ຳນີ້ຂຶ້ນເນາະ ນ້ຳຂອງນີ້ຂຶ້ນ ນ້ຳຂອງນີ້. ຈອດໃສ່ນີ້ຄືເກົ່າ ຖະໜົນທ່າເຮືອນີ້. ເມື່ອກີ້ຄັນເຮົາມາຊື້ກໍມາຊອດນີ້. ອັນນີ້ເປັນຖະໜົນທ່າເຮືອເດີທຸກຄົນ. ດຽວປິດຄລິບໄວ້ສ່ຳນີ້ກ່ອນທຸກຄົນເນາະ ຮັບຊົມໃໝ່ໃນຄລິບຖັດໄປທຸກຄົນ. ສະບາຍດີ.